ລອງກ່ອນ. ເຮັດຈັ່ງໃດວະ? ໄດ້ບໍ່? ໄດ້ບໍ່? ເອີ ໂອ້ຍ ຢ່າໄປຕາ ແມ່ນຫຍັງ? ໂອ້ຍ ຂຶ້ນໄດ້ເວີຍ. ສະບາຍດີທຸກຄົນ Welcome back to Minaka Channel ເນາະ. ແລ້ວເຮົາຊິໄປໃສນີ້ຈ້າ? ເຮັດໄຂ່ດອງນ້ຳປາ. ຫຶ? ໄຂ່ດອງນ້ຳປາ. ຢາກກິນ. ຢາກກິນແຫຼະເນາະ. ຢູ່ລາວມີຂາຍຫວາ? ມີກໍເຮັດເອງ. ເຮັດເປັນ? ເຮັດເປັນແຫຼະເນາະ ເປີດ ເຮັດເປັນນະ. ເປີດຢູທູບ. ໄປຊັ້ນນະ ໄປຕະຫຼາດ ແລ້ວກໍໄປຊອກຊື້ວັດຖຸດິບ. ໂອເຄ ໄປເລີຍ Let's go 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 go. ຊື້ຫຍັງ? ຕຸ້ຍ ມຶງມີສາຫຼ່າຍບໍ່ ກັບອີ່ຫຍັງ? ດອກ ກິນຫຼາຍຕຸ້ຍ. ໂອ້ ຊື້ແຕ່ໄຂ່ພໍ ໄປ. ເຢ້ ຕອນນີ້ເຮົາຢູ່ໃນຄິດເຊັ່ນຂອງມິນາກະແລ້ວທຸກຄົນ. ແລ້ວຕອນນີ້ເຮົາກະຊື້ວັດຖຸດິບມາຄົບແລ້ວທຸກຄົນ ກະມີໄຂ່ ມີນ້ຳປາ ໝາກນາວ ໝາກເຜັດ ແລ້ວກະເຮົາມີແຊລມອນສະໄລນຳເນາະທຸກຄົນເນາະ. ກະຈະມາກິນຄູ່ກັນ. ແລ້ວກະວັດຖຸດິບອື່ນໆ ກະຄືວ່າຢູ່ໃນບ້ານເຮົາມີຢູ່ແລ້ວເນາະ. ວ່າແຕ່ເຮົາຕ້ອງເຮັດຫຍັງກ່ອນ? ເອົາຫຍັງ? ບໍ່ຮູ້ ບໍ່ຮູ້ຈັ່ງໃດຊວນເຮັດ ຫຍັງ ຕົວເອງເປັນຄົນຢາກກິນ. ດຽວເຮົາເປີດຢູທູບກິນຈັກໜ້ອຍກໍໄດ້. ຕົກລົງຄືເຮັດບໍ່ເປັນ ແລ້ວຊວນເຮັດເພື່ອ? ຢາກກິນ. ບໍ່ຖ່າຍລະ. ພໍ ພໍ ດຽວເປີດຢູທູບເບິ່ງເລີຍ. ສ່ຳນີ້ແຫຼະ. ອ້າວ ບໍ່ເຮັດແລ້ວ. ອຸດສ່າຊື້ວັດຖຸດິບມາ. ຖ້າຜູ້ໃດມັກຄລິບນີ້ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ມີນາເດີ. ບາຍບາຍທຸກຄົນ. ຄລິບນີ້ບໍ່ມີຫຍັງລະ. ມາເລີ່ມເລີຍ ເຮັດຈັ່ງໃດ? ເຮົາຈະຕອກໄຂ່ແລ້ວ ແລ້ວກໍເອົາ ຊ້ອນເຮົາໃສ່ນີ້. ຈັ່ງໃດລະ? ເຮົາຈະຕອກໃສ່ກ່ອງແບບນີ້ເນາະທຸກຄົນ ເປັນກ່ອງພລາສຕິກແບບນີ້ເລີຍ ທີ່ວ່າສາມາດເອົາເຂົ້າຕູ້ເຢັນໄດ້ເນາະ. ມາ ເຮົາມາເລີ່ມກັນເລີຍ ເຮັດຈັ່ງໃດ? ຈະໃຊ້ມືເນາະ ເພາະພວກເຮົາລ້າງມືມາແລ້ວ. ກໍບໍ່ໃສ່ຫົວນ້ຳ ບໍ່ມີ ໂລຄອສ ໂອ້ ເນາະ. ຕາຕາຊິລອງກ່ອນ. ເຮັດຈັ່ງໃດວະ? ໄດ້ບໍ່? ໄດ້ບໍ່? ເອີ ໂອ້ຍ ຢ່າໄປ ເຈົ້າ ນັ້ນ ມາລອງດູບາດນີ້ດາ. ວ້າ ເອີຍ ໄດ້ຢູ່. ເອີຍ ເຮີ້ຍ ມຶງຄັ້ງແລກໃນຊີວິດ ມັນເປັນນຸ່ມໆ ນັ້ນ. ແລ້ວວັນນີ້ເຮົາກະຊິເອົາໄຂ່ຂາວອອກໄປໄວ້ກ່ອນເນາະ ເພື່ອເອົາໄວ້ໃສ່ອັນອື່ນ ແລ້ວກະ ຕອນນີ້ເຮົາຊິຕັກນີ້ອອກ ນ້ຳປາທີ່ວ່າຂ້ຽວນ້ຳຕານໄວ້ແລ້ວ ທີ່ວ່າເຮົາຊິພັກໄວ້ ຕອນນີ້ມັນເຢັນແລ້ວທຸກຄົນ ກະຊິຕັກໃສ່ເລີຍ ໃສ່ໄດ້ເລີຍ. ນີ້ ໂອ້ຍ ກິ່ນແບບຫອມ. ເບິ່ງໜ້າຄົນເຮັດ ເບິ່ງໜ້າຄົນເຮັດ. ຖອກເລີຍ ລອງຊີ້ແຫຼະ ບາດນີ້ກະປິດຝາ ແງະ ນີ້ໄຂ່ດອງນ້ຳປາຂອງເຮົານະທຸກຄົນ. ຕໍ່ໄປເຮົາກໍຈະໄປແຊ່ຕູ້ເຢັນເປັນເວລາ 5 ຊົ່ວໂມງ ແມ່ນບໍ່? ອ້າວ ເປັນເວລາ 6 ຊົ່ວໂມງແລ້ວທຸກຄົນ ກະຈະເອົາໄປແຊ່ເລີຍ. ໝັ້ນໃຈ 6 ຊົ່ວໂມງ. ລະຫວ່າງທີ່ລໍຖ້າເນາະ ນາງຕາຕາມາແອບກິນຂະໜົມກັບແມ່ອໍເນາະ. Hi Daisy. Hi, hi Daisy. ໃສ່ອັນ ຣີວິວອັນຢູ່ຫົວດູ ມີຫຍັງແດ່ນີ້? ເນີ້ຍ ອັນນີ້ຫວານ ໄມໂລ ນີ້ກໍຈະເປັນ ດຽວເອົາມາເບິ່ງກ່ອນ. ນີ້ກໍຈະເປັນໄມໂລເນາະ ເຊິ່ງເປັນຊອງມາໃນຮູບແບບຂອງສິ່ງອົມເນາະ ກໍບໍ່ເຂົ້າໃຈເພື່ອຫຍັງ. ອັນນີ້ເດ? ອັນນີ້ໂຄລາ. ທີ່ຈິງແລ້ວບໍ່ມັກລົດນີ້ ໂຄລາມັດ ທີ່ຈິງແລ້ວບໍ່ມັກລົດນີ້ເນາະ ມັກລົດຊັອກໂກແລັດຫຼາຍກວ່າ ແຕ່ບໍ່ມີຂາຍ. ເອົາ ອັນນີ້ໄປຊື້ສັງກະທານຢ້ານບາບ. ແລ້ວກໍມີອັນຄັບເຄ້ກ ເຊິ່ງແອບກິນໄປໜ້ອຍໜຶ່ງແລ້ວເນາະ ອັນທາງລຸ່ມນີ້ ອັນທາງເທິງ ກິນໄດ້ເຫຣີ? ເອົ້າ ອັນທາງເທິງມັນເຫ່ຍໝົດເລີຍ ເຫັນບໍ່ນີ້? ກິນໄດ້ຫວາ ກິນແທ້ຫວາດິ? ບໍ່ ມັນກິນບໍ່ໄດ້. ກິນໄດ້ທຸກຢ່າງໃນໂລກແທ້ໆເນາະ ນາງຕາຕາ. ນີ້ຂອງມິຍາກໍມີເດີ ນີ້ມີເປັນຄັບເຄ້ກໜ້າຮັກໜ້າຮັກ ແລ້ວກໍມີຂະໜົມຄູ່ກັບຂະໜົມປັງປີ້ງ ນີ້ ຕາດາ. ນີ້ນາ ກູເບິ່ງສູດຜິດ. ທີ່ຈິງແລ້ວມັນແຊ່ 6 ຊົ່ວໂມງ ແລ້ວຕ້ອງປີ້ນອີກ 6 ຊົ່ວໂມງ ເປັນ 12 ຊົ່ວໂມງ. ນີ້ໄງ. ຊື້ຕຳແດ່ ຕຳໝາກຫຸ່ງເປັນເຂົ້າປຸ້ນຖົງໜຶ່ງ. Put your drinks up! ເອົາຈັ່ງຊີ້ເລີຍຫວາ? ທຸກຄົນ ມັນ mission fail ແລ້ວກໍຄືໄຂ່ດອງນ້ຳປາເຮົາບໍ່ສຳເລັດ ເຮົາກໍເລີຍກິນເປັນແຊລມອນກັບຕຳແທນເນາະທຸກຄົນ. ນີ້ ນີ້ເລີຍ. ແຊບຫວາ? ແຊບ. ຈະເຫັນບໍ່? ນີ້ຍັງເປັນ ເຮົາເອົາໄຂ່ມາເຮັດເປັນໄຂ່ຈຽວແທນ ວ່າໄຂ່ດອງນ້ຳປາມັນບໍ່ສຳເລັດ ມັນຖ້າດົນໂພດເນາະ ເຮົາກໍເລີຍດອງຕໍ່ອີກ ແຕ່ແບບຈັກໜ່ວຍໜຶ່ງນະ ແຕ່ອັນນີ້ເຮົາເອົາມາເຮັດກິນເລີຍ ເຮົາຫິວແຮງ. ແຊບຢູ່ເດ້. ຈິມອັນນີ້ ຈິມອັນນີ້. ແລະແລ້ວ ເຄັມ ບໍ່ເຄັມເລີຍ ນ້ຳປາລ້ວນໆເລີຍ ໂຄດເຄັມເລີຍ ນ້ຳປາ ກິນກັບເຂົ້າເຈົ້າໂອເຄຢູ່ ນ້ຳປາລ້ວນໆເລີຍ ເນີ້ຍ. ແຊບແບບ ກ້ວຍ ເນື້ອແຊລມອນນະ ມັນລະລາຍໃນປາກ ມັນມີຄວາມກອບຂອງໝາກຫຸ່ງ ແລ້ວຄວາມເຄັມໆຂອງປາແດກ ຫາທີ່ເຂົ້າກັນບໍ່ໄດ້ ແຕ່ກໍແຊບ. ເອົາ ບາດນີ້ຊິມໄຂ່ດູ ຊິມໄຂ່ແຊລມອນນະແມ່ ເອົາໄຂ່ຫຼາຍໆໄດ້ແມ່ ອຸດສ່າເຮັດນີ້ນະ ໄຂ່ຫຼາຍໆແດ່. ຍອດເລີຍ ເປັນຈັ່ງໃດ? ສຸດຍອດເລີຍຄ່ະພີ່ນ້ອງເອີຍ ເຄັມ ເຄັມ ຫາທີ່ເຄັມທີ່ໃດບໍ່ໄດ້ອີກແລ້ວ. ລົດຊາດ ເວີລະ ເວີລະ. ຄືຫາກໍເຄີຍກິນແຊລມອນກັບຕຳໝາກຫຸ່ງແບບນີ້ທຸກຄົນ ແລ້ວມັນແບບ ເຂົ້າກັນແບບແປກໆອະ ແຕ່ມັນແຊບ ບອກເລີຍ. ໄຂ່ບັດນີ້ ນີ້ ເອົາໃຫ້ອັນນີ້ ມັນຕ້ອງເຄັມອະ ເມື່ອກີ້ກິນແລ້ວມັນເຄັມແບບໂຄດໆເລີຍ. ນີ້ ອ່ະ ຊູຊິເດ້ນີ້. ມັນແຊບຢູ່ ວ່າບາບມັນ ມັນກະບໍ່ໄດ້ໂຫດຮ້າຍທຸກຄົນ ແຕ່ມັນເຄັມແບບ ເຄັມແບບ ເຄັມໂຄດໆເລີຍ. ຊິ ໂອເຄ. ທຸກຄົນ ຖ້າຜູ້ໃດຮູ້ວ່າໄຂ່ດອງນ້ຳປານີ້ມີຂາຍຢູ່ໃສ ຄອມເມັນລົງໃຫ້ນີນາເບິ່ງແດ່ເດີ ເພາະວ່າຊິໄປຊື້ມາກິນເລີຍເນາະທຸກຄົນ. ມັນບໍ່ໄຫວລະ ໂຕນີ້ມັນບໍ່ສຳເລັດເນາະທຸກຄົນເນາະ. Thank you. ໂອເຄ ເອົາເປັນວ່າຄລິບນີ້ກະບໍ່ມີຫຍັງສຳເລັດລຸລ່ວງເນາະທຸກຄົນເນາະ. ແຕ່ຈັ່ງໃດກະ ຖ້າຜູ້ໃດມັກຄລິບນີ້ກະຢ່າລືມກົດໄລ ກົດແຊ ແລ້ວກະກົດ Subscribe ບ່ອນນີ້ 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 ໃຫ້ເຮົາແດ່ເດີ. ບາຍບາຍ ບາຍບາຍ.